ວ່າບໍ່ ໃຫ້ບໍ່ຄຳລອງ ລອງບໍ່? ອໍ ຖັງມັນໃຫຍ່ ອຶບ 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 ພີ່ນ້ອງເອີຍ ໂອ້ ພີ່ນ້ອງ FC ເພິ່ນກະເມັ້ນມາຢູ່ມື້ນັ້ນວ່າ ຫາເບິ່ງໄດ້ຍາກໄດ໋ວ່າຊັ້ນ ຫາບນ້ຳຊີ້ບໍ່? ຫາບນ້ຳຊີ້ນະ ຊ່ວງແຕ່ຄາວເຮົາຍັງນ້ອຍຕະກີ້ກະມີຢູ່ແຖວບ້ານເຮົາເນາະ ໂຕໜ້າເຮືອນຂ້ອຍຕະກີ້ເດ້ ແມ່ນໆ ໆ ເຮັດປະຖົມອະນຸບານນີ້ບໍ່? ແມ່ນປະຈຳຢູ່ບ້ານນີ້ ອໍ ຖ້າຮຽນຊັ້ນສູງແລ້ວຕ້ອງໄປພຸ້ນອີກບໍ່? ເວົ້າແລ້ວກໍເຮົາກໍລືມຖາມທາງນ້ອງລົງທາງເພິ່ນ ຮຽນຮອດຫ້ອງໃດບໍ່ເນາະ? ຫ້ອງ ປ.5 ປ.5 ບໍ່ໄດ້ໄປເສັງຊ້ຳ ບໍ່ໄດ້ໄປເສັງຊ້ຳ ໂດຍ ສຽງງົວຄວາຍ ເພິ່ນຖືໄປນີ້ແຕ່ໃດມາບໍ່? ໂດຍ ດຽວ ສົມມຸດວ່າເອື້ອຍມາຫາເຈົ້ານີ້ກໍເສຍບໍ່? ຖ້າວ່າບໍ່ຂຶ້ນເຮືອນກໍບໍ່ເສຍ ຖ້າວ່າ ບໍ່ຂຶ້ນເຮືອນແມ່ນບໍ່ເສຍ ເອົາ ບັດຄືພວກວ່າຂຶ້ນເຮືອນນີ້ບໍ່ເປັນຫຍັງບໍ່? ບັດຂຶ້ນໄປນັ່ງເຮືອນເຈົ້າຊິໄດ້ບໍ່ໄດ້ຜິດຫຍັງບໍ່? ບໍ່ຜິດ ເຫັນວ່າເນາະ ຈາກ ຫາໂຕ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ຫາໂຕ ມື້ນີ້ກໍນັ່ງຢູ່ກັບບ່າວລົດ ພີ່ນ້ອງເນາະ ກະຍັງຢູ່ເຮືອນຂອງທາງນ້ອງສຸກໃຈ ຫຼືວ່ານ້ອງລຳຄານແຫຼະ ພີ່ນ້ອງເອີຍເນາະ ມື້ນີ້ກະຊິຖ່າຍເນາະ ກະຍັງຖາມໄຖ່ຍັງບໍ່ເບິດ ພີ່ນ້ອງເນາະ ດຽວຊິຖາມໄຖ່ເບິ່ງເນາະ ຖ້າວ່າເຮົາໄປຢູ່ ສົມມຸດວ່າໄດ້ຍ້າຍໄປຢູ່ນຳເອື້ອຍນີ້ ຊິຜິດຮີດຜິດຄອງບໍ່ ຫຼືວ່າແນວໃດ ພີ່ນ້ອງເນາະ ນີ້ກະທາງບ່າວສາລີເອງກໍຍັງບໍ່ທັນໄດ້ຖາມ ພີ່ນ້ອງເນາະ ດຽວຊິເຂົ້າໄປຖາມໄຖ່ເບິ່ງທາງນ້ອງເພິ່ນ ພີ່ນ້ອງເນາະ ໂຕ ໄປຊະ ພີ່ນ້ອງເອີຍເນາະ ດຽວຊິເຂົ້າໄປຫານ້ອງເພິ່ນ ພີ່ນ້ອງເອີຍ ຊິເຂົ້າໄປແລ້ວນ້ອງເພິ່ນຫຍຸ້ມກວກນ້ຳ ອັນນີ້ກໍຈະເປັນນ້ຳໃຊ້ທີ່ນ້ອງເພິ່ນໃຊ້ປະຈຳ ພີ່ນ້ອງເອີຍເນາະ ບ້ານນ້ອງລຳຄານເພິ່ນ ຫຼືວ່ານ້ອງສຸກໃຈເນາະ ໂອ້ ນ້ຳແຮງເລີຍເນາະ ເທື່ອໜຶ່ງແລ້ວກໍຢາກເອີ້ນເປັນສອງຊື່ເດ້ ບໍ່ຄຳ ເອົາ ກະສຸກໃຈລຳຄານ ສຸກໃຈ ເອົາ ເອົາແບບນີ້ບໍ່ ເອົາກັບໜ້າຊິເນາະ ສະບາຍດີນ້ອງເດີ ນ້ອງລຳຄານສຸດໃຈ ນ້ຳກໍໃສຄັກອີ່ຫຼີເນາະ ຈັກປີແລ້ວ ອັນເພິ່ນ ນ້ຳເພິ່ນເຮັດໄວ້ນີ້ນະ ດົນເຕີບແລ້ວບໍ່? ເຈົ້າໃຫຍ່ຂຶ້ນມາກໍເຫັນເລີຍ ໂອ້ ໃຫຍ່ຂຶ້ນມາກໍເຫັນເລີຍລາວວ່າ ອັນນີ້ອາບ ອັນນີ້ຫຍຸ້ມນ້ຳເມືອອາບບໍ່ ຄືໄວ້ໃຊ້? ໄວ້ໃຊ້ ໄວ້ໃຊ້ ອໍ ໄວ້ໜຶ້ງເຂົ້າ ໝ້າເຂົ້າເນາະ ມັນຕ້ອງໄດ້ໃຊ້ນ້ຳ ເວລາອາບນີ້ກໍຕ້ອງໄດ້ມາອາບຢູ່ບ່ອນນີ້ເລີຍ ມັນຄື ມື້ນັ້ນນ້ອງຫຍັງເນາະ ມື້ນັ້ນບໍ່? ນ້ອງຄາ ບໍ່ຄຳ ມື້ນັ້ນເພິ່ນຫາບຄືວ່າຜູ້ນ້ອຍໆໜຶ່ງມື້ນັ້ນ ບໍ່ຄຳຫາບເປັນບໍ່ນີ້? ບໍ່ຄຳຫາບນີ້ ເພື່ອຮອດເຮືອນມັນບໍ່ເຫ່ຍເບິດບໍ່? ລອງບໍ່ ບໍ່ຄຳ? ວ່າບໍ່ ໃຫ້ບໍ່ຄຳລອງ ລອງບໍ່? ອໍ ຖັງມັນໃຫຍ່ ອຶບ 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 ພີ່ນ້ອງເອີຍ ໂອ້ ພີ່ນ້ອງ FC ເພິ່ນກະເມັ້ນມາຢູ່ມື້ນັ້ນວ່າ ຫາເບິ່ງໄດ້ຍາກໄດ໋ວ່າຊັ້ນ ຫາບນ້ຳຊີ້ບໍ່? ຫາບນ້ຳຊີ້ນະ ຊ່ວງແຕ່ຄາວເຮົາຍັງນ້ອຍຕະກີ້ກະມີຢູ່ແຖວບ້ານເຮົາເນາະ ໂຕໜ້າເຮືອນຂ້ອຍຕະກີ້ເດ້ ແມ່ນໆ ໆ ກອກນ້ຳໄປທີ່ແຫຼະ ນ້ຳກອກໄປທີ່ໃດ ນ້ຳກອກເລັກຢູ່ທີ່ໃດເນາະ ແມ່ນໆ ອໍ ໂຕ ຊິຖ່າຍບັນຍາກາດຊ່ວງນັ້ນ ຄ່ອຍຄ່ຳຍາມແລງເນາະ ຄ່ອຍຄ່ຳຍາມແລງ ກ່ອນຊິກັບ ກ່ອນຊິເມືອ ແຕ່ຊິໄດ້ທັງໝົດທີ່ເພິ່ນຊິໄດ້ເມືອແລ້ວ ຊິໄດ້ມາໄວ້ ລົດເດີນ້ອງເດີ ລົດເດີ ເນາະ ອໍ ໂຕ ໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ເນາະ. ລົດໄດ້ ເນຍ ບໍ່ສະດີຢືນບັງໃຫ້ເດີລົດນະ. ເປັນເບຣກເລີຍ ຟົງລົງເລີຍລົດນະ ໂຕໃຫຍ່ເດ້. ເອົາຂຶ້ນໄດ້ບໍ່ລະບັດນີ້? ໂອ້ ໂອ້ ປັດຈຸບັນນີ້ກໍທາງນ້ອງເພິ່ນກໍກິນເຂົ້າກິນນ້ຳຢູ່ເຮືອນນ້າບ່າວເນາະ. ເຮືອນໃຫຍ່ເຕີບເດ້ເນາະ. ເຮືອນຫຼັງໃຫຍ່ເຕີບ. ໂອ້ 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 ເບິ່ງ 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 ເບິ່ງ. ຄຳຊິຂຶ້ນຊ່ອຍບໍ່? ບໍ່ແລ້ວ ບໍ່ຄຳຊິຍື່ນໃຫ້ເພິ່ນ. ເບິ່ງສັບໄປລົມ. ໜັກເຕີບເດ້. ເທນ້ຳອຸເນາະ ແມ່ນອຸບໍ່? ເພິ່ນເມື່ອນນ້ອງນັ້ນເພິ່ນຫາບມານັ້ນ ເພື່ອຄູ່ນ້ອຍໆເນາະ. ເອົາ ໄປ. ເອົາດີເດ້ ຮຶບ ຊຸກຍູ້ນຳ ຊຸກຍູ້ນຳ ຊຸກຍູ້ນຳ. ໜັກ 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 ພີ່ນ້ອງເນາະ. ເຕັມແລ້ວບໍ່ບັດນີ້? ອ້າວ ເຕັມເລີຍ. ເຕັມແລ້ວ. ອຸນ້ອຍເດ້. ເນາະ. ແມ່ນອຸໃຫຍ່. ເອົາມາຫາມາໃສ່ອຸນະ ບໍ່ໄດ້ກໍໄດ້. ລ້າງຖ້ວຍລ້າງບ່ວງກໍຢູ່ນີ້ນະ. ຄືເວົ້ານັ້ນແຫຼະພີ່ນ້ອງເນາະ ເຮືອນໜ້າບ້ານກໍມີສອງ ທາງນີ້ກໍແມ່ນ ທາງນັ້ນກໍແມ່ນ. ຜັກເປັນຫຍ້າກໍຢູ່ເທິງນີ້ເລີຍ. ຜັກ ອັນເສີມ. ແຕ່ວ່າເວລາໜຶ້ງເຂົ້າໜຶ້ງນ້ຳນີ້ແມ່ນຢູ່ລຸ່ມນີ້ເນາະ. ໜຶ້ງຢູ່ລຸ່ມ. ຊິໜຶ້ງເຂົ້າບໍ່ນ້ອງ? ເຮັດເລີຍ ເຮັດເລີຍ ເຮັດເລີຍ. ລ້າງຖ້ວຍ ຈັດໄປເລີຍ. ດຽວຊິໃຫ້ທາງພໍ່ແມ່ພີ່ນ້ອງ FC ເພິ່ນເບິ່ງ ຕອນນ້ອງສຸດໃຈເພິ່ນເຮັດວຽກກ່ອນພີ່ນ້ອງ. ໂອ້ ເຮັດໄປຊິແດ່ເນາະ. ຢ່າຫຼົງສາດມາທາງນີ້ເດີ. ລົມເນາະເດີ ປ່ຽນມຸມກ່ອນຄ່ອຍໆ. ຢ່າຫຼົງສາດນ້ຳສາດນ້ຳທີ່ ໂອ້ຍ. ຂ້ອຍຢູ່ໃຕ້ລົມເດ້. ຮະ? ຂ້ອຍຢູ່ໃຕ້ລົມ. ເຈົ້າໄປຫັ້ນແຮງຄັກແລ້ວເນາະ ຄິດໄປນັ້ນເຈົ້າ. ວ່າແລ້ວເຮີ້ຍ. ຊ່ວງຄ່ຳໆບໍ່ນ້ອງເພິ່ນ ອັນ ເຂົ້າມາບ້ານ? ເຫັນວ່າຊ່ວງຄ່ຳນີ້ແມ່ນມານອນເຮືອນເບິດຄູ່ຄົນບໍ່? ໂດຍ. ອໍ ເທົ່າຄ່ຳ. ເລື່ອງເຂົ້າເລື່ອງນ້ຳນີ້ແມ່ນແລ້ວເບິດແລ້ວເນາະ. ສະບາຍເພິ່ນພີ່ນ້ອງເນາະ. ແລ້ວເຂົ້າແລ້ວນ້ຳແລ້ວກໍມາຢູ່ເຮືອນຢູ່ຊານ. ນ້ອງຜູ້ທີ່ວ່າມື້ວານນີ້ກະ ເພິ່ນກໍໄປນາຄືກັນ? ບໍ່ ເພິ່ນໄປໂຮງຮຽນ. ໄປໂຮງຮຽນ. ໂດຍ. ເພິ່ນບໍ່ໄດ້ຮຽນຢູ່ບ້ານນີ້ບໍ່? ບໍ່ ຢູ່ບ້ານນາລາຍດົງ. ເພິ່ນວ່າຮຽນຢູ່ ອັນນີ້ ຄືໂຮງຮຽນປະຖົມ. ໂດຍ. ຮຽນປະຖົມອະນຸບານນີ້ບໍ່? ແມ່ນປະຈຳຢູ່ບ້ານນີ້. ອໍ ຖ້າຮຽນຊັ້ນສູງແລ້ວຕ້ອງໄປພຸ້ນອີກບໍ່? ເວົ້າແລ້ວກໍເຮົາກໍລືມຖາມທາງນ້ອງ ລອງທາງເພິ່ນຮຽນຮອດຫ້ອງໃດບໍ່ເນາະ? ຫ້ອງ ປ.5 ປ.5. ບໍ່ໄດ້ໄປເສັງຊ້ຳ. ບໍ່ໄດ້ໄປເສັງຊ້ຳ? ໂດຍ. ເປັນຈັ່ງໃດຄືວ່າບໍ່ໄດ້ໄປເສັງ? ບໍ່ມີເງິນ. ໂອ້ ສາເຫດທີ່ວ່າບໍ່ໄດ້ໄປເສັງກໍຄື ບໍ່ມີເງິນ. ບໍ່ມີທຶນໄປ. ແຕ່ກໍພໍອ່ານໄດ້ຂຽນອອກຢູ່ບໍ່? ໄດ້ຢູ່. ຖືວ່າພໍໄດ້ຢູ່ເນາະ ອ່ານໄດ້ຂຽນອອກຢູ່ພີ່ນ້ອງ. ແຕ່ວ່າກໍຄືວ່າໃນການສຶກສາມັນກໍສຳຄັນຢູ່ ແຕ່ສຳຄັນທີ່ສຸດກໍຄືເງິນພີ່ນ້ອງເອີຍ. ບໍ່ມີເງິນກໍແມ່ນບໍ່ໄດ້ໄປຮຽນຕໍ່. ໂດຍ. ຈິດໃຈກໍຄືເວົ້າແຫຼະເນາະ ຢາກຮຽນໃຫ້ມັນຈົບ ຢ່າງເກັ່ງໄດ້ໃບປະກາດ ມ.4 ກໍຖືວ່າໂອເຄຢູ່ພີ່ນ້ອງ ພໍໄດ້ມີໃບປະກາດແດ່. ຈຸດປະສົງຕົວນັ້ນຢາກຮຽນຈົບຮອດໃສຊະເນາະ? ມ.7 ພຸ້ນບໍ່ ຫຼືວ່າ ມ.4? ມ.7. ມ.7 ພຸ້ນ. ໂດຍ. ຮຽນຈົບ ມ.7 ແລ້ວຊິເຮັດຈັ່ງໃດບັດນີ້? ໄປຮຽນຕໍ່. ໄປຮຽນຕໍ່. ໂດຍ ຄັນມີເງິນ. ເອົາ ຖ້າຮຽນຈົບຊິຮຽນພາຍໃດຊະເນາະ? ອັນນີ້ຄືໃນຄວາມຄິດຂອງນ້ອງເພິ່ນແຕ່ກີ້ພີ່ນ້ອງເອີຍ. ຖ້າວ່າໄດ້ຮຽນຕໍ່ເນາະ. ຄັນວ່າຮຽນຈົບເດ້ ໂດຍ ຮຽນຈົບກໍໄດ້ໄປຮຽນຕໍ່. ໂດຍ. ແຕ່ວ່າກໍຄືວ່າແຫຼະ ໃນເມື່ອມັນ ມັນເປັນໄປຊີ້ແຫຼະ ຄືໄປຄືກັນຫັ້ນນະ. ເລີ່ມຄ່ຳມາແລ້ວກໍເລີ່ມລົມເລີ່ມຫຍັງເນາະ. ແມ່ນ. ແບບ ນ້ຳບໍ່ໄດ້ຖືກອ້າຍຕິ? ບໍ່ ບໍ່ ບໍ່. ຢ່າລົງໄປຊິດເດ້ ຊິດ ໂອ້ຍ ດຽວອັນຊິມາອາບເອງດອກບໍ່. ໜີກ່ອນ ຊິມາອາບນ້ຳເອງດອກວ່າຊັ້ນ ບໍ່ຢອກທັງນ້ອງເພິ່ນ. ຄ່ຳລົງມາກໍແມ່ນເຮັດວຽກບ້ານນຳເຮືອນນຳ ຖ້າເນາະ ຖ້າຜູ້ນ້າບ່າວ. ແມ່ນ ຖ້າວ່າໄປຕະຫຼາດຕະລີແຖວນີ້ຊິໄປທາງໃດຊັ້ນນະ? ໄປທາງໃດກໍໄປຕະຫຼາດຫັ້ນ. ໄປທາງພີ້ ໄປ ໄປພຸ້ນ ຊອດພຸ້ນເລີຍ. ລ້າງຖ້ວຍລ້າງບ່ວງ. ແຕ່ເວລາເຮັດກິນນີ້ໃຜເຮັດບັດນີ້ ເຈົ້າບໍ່? ນ້ອງສາວ. ນ້ອງສາວເຮັດກິນບໍ່? ທີ່ວ່າເຈົ້າຄືເຮັດຫຍັງເດ້ ເປັນເນາະ ເປັນໄມ້ເປັນບໍ່? ເປັນ ເປັນຢູ່ບໍ່? ເກັ່ງອະບັງ. ໃຫ້ມັນຄົບຊຸດນີ້ມີຫຍັງເອົາ ທີ່ຈະວ່າມື້ໜ້າມື້ໃນມາ ມານັ່ງໂອ້ລົມກັນນີ້ກໍໄດ້. ເຫັນໜໍ່ໄມ້ ຈູໄຟບໍ່ບັດນີ້? ຊື້ມາໃຫ້ແກງກັນນະວ່າຊັ້ນ. ຮະ? ຈູໄຟບໍ່ບັດ? ເອົ້າ ຄືແລ້ວແຕ່ທາງນ້ອງເພິ່ນຊິເຮັດເດ້. ໂອ້ ແມ່ນແຫຼະ ຈູໄຟແຫຼະ. ບໍ່ແມ່ນວ່າທາງບ່າວມາແລ້ວຊິນັ້ນໄດ ມີວຽກເຮັດກໍເຮັດໂລດໄດນ້ອງເດີ. ທຸກຂັ້ນຕອນພີ່ນ້ອງເນາະ. ຄືວ່າແຫຼະ ຄ່ຳມາແລ້ວເນາະ ຈູຟືນຈູໄຟ. ໄຟບໍ່ມີ. ໄປ ໄປ ໄປ. ເອົາ ເນາະ ນີ້ກະເຮືອນຊານຂອງທາງນ້ອງເພິ່ນ ນ້ອງພີ່ນ້ອງ. ນີ້ແຫຼະ ຕັ້ງແຕ່ສາວແຕວເນາະ ຫຼືວ່າທາງເອື້ອຍແຕວ ຫາເງິນຫາຄຳຢູ່ຝັ່ງໄທເນາະ ມາເຮັດປຸກສ້າງໃຫ້ທາງເຮືອນ ແຕ່ວ່າບໍ່ສຳເລັດພີ່ນ້ອງເນາະ. ກໍໄດ້ມີຄອບຄົວທາງພໍ່ເນາະ ກໍເລີຍໄດ້ບໍ່ສຳເລັດກ່ອນພີ່ນ້ອງເນາະ. ເຕີ ໄດ້ບໍ່ ເຮົາກໍຍັງບໍ່ທັນໄດ້ຮູ້ນະ ທາງເຮົາຍັງເປັນຖາມມາກໍ ໂອ້ ກະມີການລຸ້ນອີກຢູ່ເດ້ເນາະ ບ່າວສາລີເນາະ. ໂດຍ ໂດຍ. ມີການລຸ້ນອີກຢູ່. ໂອ້ ນັ່ງຢູ່ກະລ່າງ ກະລ່າງເຮືອນລາວພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍຍັງໄປເອົາໄຟເນາະ ຟືນໄຟກັບໄຟແຊັກເນາະ ມາດັງໄຟໃຫ້ໜຶ້ງເຂົ້າພີ່ນ້ອງເອີຍ. ເລີ່ມເລີຍເດ້ ຄ່ຳມາແລ້ວກໍມີອັນເພງມີຫຍັງແລ້ວກໍ ຄ່ຳແລ້ວເດ້. ກໍຢູ່ພີ່ນ້ອງເອີຍ ມື້ນີ້ນະ ມັນບໍ່ລົມແຮງປານໃດເນາະ ບ່າວສາລີເນາະ. ແມ່ນພີ່ນ້ອງເອີຍ. ລົມບໍ່ແຮງຄືອັນ ບັດນີ້ເຮົາຊິຖາມທາງນ້ອງເພິ່ນວ່າ ຖ້າຫາກວ່ານ້ອງ ຖ້າຫາກວ່າເມືອຢູ່ພຸ້ນນະ ມີຜິດຮີດຜິດຄອງທາງບ້ານທາງເມືອງບໍ່? ແມ່ນບໍ່ເນາະ? ສົມມຸດວ່າເຈົ້າເມືອຢູ່ພຸ້ນບ້ານດົງຢາງ ແບບຜິດຮີດຜິດຄອງເພິ່ນຄືກັນບໍ່? ຜິດບໍ່? ຕ້ອງເສຍຫຍັງແດ່ນ້ອງ? ຕ້ອງເສຍຫຍັງແດ່? ຕ້ອງເສຍງົວ. ເສຍງົວ. ງົວຄວາຍ. ເສຍງົວຄວາຍ. ເພິ່ນຖືໄປນີ້ແຕ່ໃດມາບໍ່? ໂດຍ. ດຽວ ສົມມຸດວ່າເອື້ອຍມາຫາເຈົ້ານີ້ກໍເສຍບໍ່? ຖ້າວ່າບໍ່ຂຶ້ນເຮືອນກໍບໍ່ເສຍ. ຖ້າວ່າ ບໍ່ຂຶ້ນເຮືອນແມ່ນບໍ່ເສຍ. ເອົາ ບັດຄືພວກວ່າຂຶ້ນເຮືອນນີ້ ບໍ່ເປັນຫຍັງບໍ່? ບັດຂຶ້ນໄປນັ່ງເຮືອນເຈົ້າຊິໄດ້ ບໍ່ໄດ້ຜິດຫຍັງບໍ່ຊະ? ບໍ່ຜິດ. ເຫັນວ່າເນາະ. ຈາກທີ່ຮູ້ມານີ້ ຊິແບບນີ້ ເບິ່ງເດີ ບໍ່ຄຳຊິເດົາເບິ່ງນີ້. ທາງເອື້ອຍລາວນີ້ເຄີຍໄປເອົາຜົວແລ້ວເນາະ ມີຄອບມີຄົວຊີ້ນະເນາະ. ອໍ ສາເຫດທີ່ຜິດບ້ານຜິດເມືອງ ເນາະ ມາເຮືອນເຂົ້າພີ້ກະມັນຕ້ອງໄດ້ເສຍເນາະ. ໂດຍ ເພາະວ່າເພິ່ນບໍ່ໄດ້ແຕ່ງເດ້. ເພິ່ນວ່າເພິ່ນບໍ່ໄດ້ແຕ່ງ. ໂອ້ ຕົວນີ້ ອັນນີ້ຄືບໍ່ໄດ້ແມ່ນສະເພາະຄອບຄົວນ້ອງເພິ່ນເດ້ພີ່ນ້ອງ. ຫຼາຍຄອບຄົວກໍເປັນແບບນີ້ຄືກັນເນາະ. ຄືກັນ. ໂດຍ ຄືກັນ ເບິດບ້ານ. ເບິດບ້ານເລີຍ. ຖ້າວ່າບໍ່ໄດ້ແຕ່ງເນາະ. ເອົາແລ້ວ ຍັງບໍ່ທັນໄດ້ແຕ່ງ ເຫັນວ່າຊິອວຍໜ້າມາ ຫາກ ເຮືອນເກົ່າ. ຫາກໝູ່ບ້ານນີ້ເພິ່ນມີຄອບມີຄົວແລ້ວ ຕ້ອງໄດ້ແຍກອອກຕ່າງຫາກບໍ່? ໂດຍ. ອໍ ຕ້ອງໄປຢູ່ນຳຜົວບໍ່? ໂດຍ. ນີ້ ບໍ່ຄຳສີ ກໍກະເບິ່ງຊິຄ້າຍຄຽງກັນກັບອັນເອື້ອຍນວນນັ້ນແຫຼະ. ຕ້ອງ ຄືແຕ່ງງານມີຄອບຄົວປຸບ ກໍຕ້ອງໄດ້ໄປຢູ່ນຳຜົວ. ເອີ ນັ້ນແຫຼະ. ອໍ ເພາະວ່າເປັນຮີດເນາະ. ມາຢູ່ໄດ້ຢູ່ ແຕ່ວ່າຕ້ອງໄດ້ເສຍ ແຕ່ງງານກໍຖ້າວ່າບໍ່ຢາກເມືອເຮືອນຜົວ ກໍຢູ່ບ້ານເອງກໍໄດ້. ໄດ້ຄືກັນບໍ່? ມັນຂຶ້ນຢູ່ກັບອັນເຮົາເວົ້າກັນເນາະ. ໂດຍ. ນີ້ພີ່ນ້ອງເອີຍເນາະ. ເປັນລັກສະນະນີ້ເນາະ. ແມ່ນ ຜິດຮີດຜິດຄອງ ຖ້າວ່າມາຫຼິ້ນມາບໍ່ໄດ້ຂຶ້ນຄັນໄດເຮືອນນະ ແມ່ນບໍ່ເປັນຫຍັງ. ໂດຍ. ມາຫຼິ້ນໆໄດ້ເນາະ ແຕ່ວ່າກ້າວຂຶ້ນຄັນໄດເຮືອນປັບເທົ່ານັ້ນແຫຼະເນາະ ແມ່ນເສຍງົວເລີຍ ເສຍຄວາຍເລີຍ. ແມ່ນ ຜິດກັນບັກໃຫຍ່ເລີຍແຫຼະ ບາດທີນີ້ ຖືກຂຶ້ນໃນບອກໃນບ້ານພຸ້ນແຫຼະເນາະ ບາດນີ້. ພຸ້ນແຫຼະ ເພາະວ່າທາງບ້ານເພິ່ນຖືກັນນະພີ່ນ້ອງ. ສີ່ຄົນ. ເນີ້ຍ ກີ້ນີ້ເຮົາກໍລືມສຳພາດຖາມໄຖ່ເບິ່ງເນາະ ບ່າວຄຳ. ແມ່ນ. ວ່າຜິດຮີດຜິດຄອງບໍ່ຫັ້ນນະ ພີ່ນ້ອງເອີຍ. ດັງໄຟແລ້ວຊິເຮັດຈັ່ງໃດ? ໜຶ້ງເຂົ້າບໍ່ນີ້? ໂດຍ. ເອີ ຕາມສະບາຍເດີນ້ອງເດີ. ເຮັດໄປເລີຍເນາະ. ເພິ່ນກະຢູ່ເຮັດແຕ່ງຢູ່ຄົວກິນ ໜຶ້ງເຂົ້າເປົ່າໄຟຖ້າ. ແມ່ນ. ຜູ້ເປັນລຸງເນາະ. ແມ່ນ. ຖ້າ ຜູ້ເປັນອາບໍ່? ລະບ່າວ ລະບ່າວເນາະ. ລະບ່າວ ທີ່ວ່າເພິ່ນມາແຕ່ໄຮ່ແຕ່ນາເນາະ. ແມ່ນ. ພໍໄດ້ກິນຖ້າເລີຍຫັ້ນນະ ພີ່ນ້ອງເອີຍ. ເພິ່ນກຳລັງຟືນຫຼັງໄຟ. ຈາກທີ່ເຮົາໄດ້ຟັງເບິ່ງ ມັນກໍຊິຄ້າຍຄຽງກັນກັບອັນບ້ານປ່າກ້ວຍ ທາງບ້ານເອື້ອຍນວນຫັ້ນແຫຼະເນາະ. ເອື້ອຍນວນ ແມ່ນ ອັນນັ້ນກໍຄືກັນເດ້. ຄືກັນ. ລາວເວົ້າວ່າ ຖ້າວ່າມີຄອບຄົວແລ້ວຕ້ອງໄດ້ໄປຢູ່ນຳຄອບຄົວກັບທາງຜູ້ເປັນຜົວ. ມາໄດ້ເຂົ້າ ແຕ່ວ່າບໍ່ໃຫ້ຂຶ້ນ. ຂຶ້ນບໍ່ໄດ້. ແລະສາເຫດລາວຈັ່ງ ປູກກະຕ໊ອບ ປູກກະຕ໊ອບຢູ່ອັນ ຈັ່ງບໍ່ຂຶ້ນນອນຢູ່ນຳອ້າຍເນາະ. ເອີ ແທ້ຢູ່ເຮືອນນະກະຫຼັງບັກໃຫຍ່ພີ່ນ້ອງເອີຍເນາະ ເຮືອນອ້າຍລາວຢູ່. ນີ້ຄືເວົ້າເລື່ອງຂອງອັນເອື້ອຍນວນ. ໂດຍ. ຫຼັງໃຫຍ່ຢູ່ ແຕ່ວ່າບໍ່ສາມາດຂຶ້ນໄປຢູ່ໄດ້. ໂດຍ. ເພາະວ່າໃນບ້ານເພິ່ນຖືພີ່ນ້ອງເນາະ. ຢ້ານຜິດຜີຜິດສາງ ຜິດນຳບ້ານນຳເມືອງເພິ່ນແດ່ຫັ້ນນະ. ໂດຍ. ເຮົາກໍບໍ່ແມ່ນວ່າຊິຮູ້ຫຼາຍຢ່າງຫຼາຍແນວພີ່ນ້ອງເນາະ ບ້ານເພິ່ນຫັ້ນນະ. ໂດຍ ເດົາໆໄດ້. ໂອ້ ມາຢູ່ໃກ້ໄຟອຸ່ນໄດ້ບໍ່ຄັບ? ອຸ່ນບໍ່? ອຸ່ນໄດ້. ຜິງໄຟແລ້ວຂ້ອຍ. ຄ່ຳມາແລງມາແລ້ວກໍລະພີ່ນ້ອງເນາະ. ບັນຍາກາດຢູ່ບ້ານເພິ່ນນີ້ກໍຊິຄ້າຍໆຄືກັນກັບບ້ານເຮົາແຕ່ກີ້ພຸ້ນ. ແມ່ນແຫຼະ. ຊານເນາະ. ແຕ່ກ່ອນນະກໍເປັນເຮືອນຕ່ຳແບບນີ້ແຫຼະ. ແຕ່ວ່າທັນໄດ້ຍຸກເດ້ເນາະ ບ້ານເຮົາແຕ່ກີ້ທັນໄດ້ມີເຮືອນກໍ່ເຮືອນຫຍັງຫຼາຍ ເປັນລັກສະນະແບບນີ້ແຫຼະພີ່ນ້ອງເອີຍເນາະ. ຄິດວ່າເພິ່ນໜຶ້ງເຂົ້າມາ ເຮືອນສອງຊັ້ນ ນາເພິ່ນບໍ່ແມ່ນເນາະ ຕ້ອງປູກຢູ່ເຮືອນ. ແບບຄືແຕ່ງຢູ່ຄົວກິນນີ້ ເຈົ້າຕ້ອງໄດ້ແຕ່ງຖ້າເພິ່ນບໍ່? ມານີ້ຕ້ອງໄດ້ກິນເລີຍ ແມ່ນບໍ່? ອໍ ຄືນ້ອງເພິ່ນກໍບໍ່ທຳມະດາດອກພີ່ນ້ອງເນາະ ຈາກທີ່ໄດ້ຟັງເບິ່ງເນາະ. ແມ່ນ ກໍຫຼາຍຢູ່ພຸ້ນ ຍາດຕິພີ່ນ້ອງເພິ່ນຫັ້ນນະ ກໍຫຼາຍເຕີບຢູ່. ຫຼາຍໆໆ ນະຄັບ ບໍ່ຫຼາຍ ແຕ່ວ່າເລື່ອງດິນດອນຕອນຫຍ້ານີ້ກໍສະເພາະຄອບຄົວນ້ອງສຸດໃຈນີ້ກໍຊິມີແຕ່ນີ້ພີ່ນ້ອງເນາະ. ຫ້ອງນ້ຳນີ້ບໍ່ແມ່ນເດ້ພີ່ນ້ອງ ຫ້ອງນ້ຳ ຫ້ອງນ້ຳເປັນຂອງທາງນ້າບ່າວ ເປັນຂອງທາງນ້າບ່າວເພິ່ນ. ແມ່ນ. ເພາະແຕ່ໂຕໃນເຮືອນນີ້ ເຮືອນນີ້ ເອົ້າ ແຕ່ມີແຕ່ວ່າເວົ້າຫຍັງຜິດພາດ ເວົ້າຫຍັງບໍ່ຖືກຕ້ອງຫຍັງກະຂໍໂທດຂໍອະໄພແຫຼະພີ່ນ້ອງ. ໂດຍເນາະ. ແຕ່ວ່າຂໍ້ມູນບາງຢ່າງມັນກໍ ມັນບໍ່ຖືກ ມັນບໍ່ຖືກບໍ່ຕ້ອງກໍມີ. ເອີ ສັງກະສີນີ້ເພິ່ນເອົາມາສອດໃສ່ໃໝ່ແລ້ວ ເບິ່ງສັງກະສີ. ຖາມນາວ່າເພິ່ນມື້ນັ້ນວ່າ ອ້າຍຜູ້ທີ່ວ່າເພິ່ນຢູ່ກຸງເທບບໍ່ ຜູ້ທີ່ວ່າເພິ່ນໄປຫາເງິນຫາຫຍັງ ເພິ່ນຝາກເງິນມາ ຊື້ສັງກະສີບໍ່? ອໍ ເຮົາກໍໄດ້ໂອ້ລົມຈັກໜ້ອຍກໍແມ່ນຊິໄດ້ກັບແລ້ວເນາະ. ແມ່ນ ຊິກັບພີ່ນ້ອງເນາະ ກໍເລີ່ມຄ່ຳແລ້ວພີ່ນ້ອງເນາະ. ທາງບ່າວຈິດເພິ່ນກໍຊິໄປເອົາຊີ້ນໝູບໍ່? ແມ່ນ ໄປຂາຍຕະຫຼາດນັດມື້ອື່ນພີ່ນ້ອງເນາະ. ໄປໄດ້ຈ້ະ ໄປຊະເນາະ ໄປ ກັບເນາະ. ເອີ ບອກທາງນ້ອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ໄປ ປາຄຳ ໄປ ມື້ໜ້າມື້ໃດ ໂອ້ ຄັນໄດ ຄັນໄດຕົກຊິບໍ່? ເອີ ນ້ອງສຸດໃຈ ມື້ໜ້າເດີ ມາຫາໃໝ່ເດີ. ກັບກ່ອນເດີນ້ອງເດີ. ໂດຍ ສະບາຍດີ. ນ້ອງເພິ່ນເຊື່ອເຂົ້າ. ເອີ ກຳລັງ ໄປຊະພີ່ນ້ອງເອີຍເນາະ ມີແຕ່ວ່າຊິໄດ້ຂໍຈົບຄລິບຊະກ່ອນເນາະ. ໂຕ ເນາະ ຊ່ວງນີ້ກໍໜາວເນາະ ທັງພໍ່ແມ່ພີ່ນ້ອງທາງຝັ່ງໄທເນາະ ໜາວຢູ່ບໍ່ເນາະ ພີ່ນ້ອງເນາະ. ຝັ່ງລາວກໍເລີ່ມແລ້ວພີ່ນ້ອງເອີຍ. ອຳລາພາຈາກໄປກ່ອນ ຢູ່ດີມີແຮງທຸກທ່ານທຸກຄົນເນາະ. ຂອບຄຸນຫຼາຍໆເນາະ ທີ່ເຂົ້າມາຮັບຊົມຄລິບໃນມື້ນີ້ເດີພີ່ນ້ອງເດີເນາະ ທີ່ເຄີຍເຂົ້າມາຊັບພອດເນາະ ພີ່ນ້ອງເນາະ ຊັບພອດໂດຍມາຕະຫຼອດເນາະ ດີອົກດີໃຈນຳ ທາງສາລີເອງກໍໄດ້ເນາະ. ສຳບາຍດີພີ່ນ້ອງເອີຍ. ໃຫ້ຂ້ອຍລົງຄລິບໃຫ້ຜູ້ເຈົ້າເນາະ ເນາະ ເອີ ທີ່ກັນເລີຍ ເຫັນແນມມາແຕ່ໄກຍິ້ມເປີ້ງຢູ່ເນາະ. ບໍ່ ກໍຊິວ່າລົງຄລິບແລ້ວ ຊິໃຫ້ຍິ້ມ ບໍ່ຊິໃຫ້ຍິ້ມຢູ່ນີ້ເນາະ. ໃຫ້ຂ້ອຍໄດ້ຊະ ຮະ ໃຫ້ຂ້ອຍໄດ້ ຍ່າງມາເດີ. ໂອ້ ເຈົ້າຄືເປັນຈັ່ງຊີ້ ເຈົ້າຄືນັ້ນນີ້ ບໍ່ຍາກແລ້ວ ຂ້ອຍ ຄ່ຳກໍຍັງບໍ່ຮອດ ເອີ ຂ້ອຍຍາກ ໃຄດອກ ມື້ນີ້ມາລົດມາສອງຄັນເດ້. ເອີ ກໍບໍ່ง้ອດອກຕິ ບໍ່ง้ອດອກ ໄປຕິດກໍໄດ້. ລວງເລີຍເດ້ ເຂົ້າມານຳຂ້ອຍ. ຮະ ລວງຮອດຫຼັກສາມເລີຍ ກາຍບ້ານເລີຍ. ລວງກໍລວງ ລວງກໍລວງນະ ກໍໄດ້ຮອດເຮືອນດີໆ. ຊິກາຍເຮືອນເຮົາຢູ່ແລ້ວເນາະ. ເອີ ຊິກາຍບ້ານເຮົາ ດຽວ ຈັກໜ້ອຍ ໃຫ້ກິນສົ້ມກ່ອນ ນ້ອງມະລິ ເອົ້າ ຊິແຕ່ງແຈ່ວມາໃຫ້ກິນ. ເອົາ ຖ້າກິນສົ້ມແລ້ວຊະເນາະ. ແຈ່ວກ່ອນ. ເອີ ຄືວ່າແລ້ວຂ້ອຍກິນບໍ່ໄດ້ເນາະ. ເສຍໃຈເດີ ຜູ້ໃດກິນ ກິນເຜື່ອແດ່ເດີ. ບໍ່ເຜື່ອໄດ້ໂຕນີ້ໄດ໋. ບໍ່ໄດ້ໂຕນີ້ ຄືເປັນອັນນີ້ ຊິກິນພໍເປັນພິທີ. ຫຼາຍຈັກໜ້ອຍອັນນັ້ນເດ້ ມະຂາມຈັບ ເນາະ. ແມ່ນບໍ່? ເປັນຫຍັງ ກິນມະຂາມຍາມໜາວເນາະ. ກິນມະຂາມຍາມໜາວ ບໍ່ຄືກິນແຕ່ແລງຍາມໜາວບໍ່? ເອີ ບໍ່ຄືແຫຼະ. ຄືກັນບໍ່? ໂອເຄ ໂອເຄ ເອົາ ເຮົາກໍຈົບຄລິບກ່ອນບັດນີ້ເນາະ. ໂດຍ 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 ໄປໆ ເນາະ. ເອີ ສະບາຍດີ ເນາະ ເຮັດວຽກຢູ່ກະ. ສະບາຍດີ.